ໂອເຄ ກ່າວສະບາຍດີທຸກຄົນເນາະ. ມື້ນີ້ທີມງານຂອງເຮົາເຊປຽນເນາະ ມື້ນີ້ເຮົາຈະມາເບິ່ງໝາກບານເນາະທຸກຄົນ. ດຽວເຮົາຈະໄປຊື້ໝາກບານກັບທີມງານຂອງເຮົາ ນຳໜ້າພາທາງດ້ວຍໂລໂຊ ສ່ຽວໂລໂຊເນາະ ແລະ ມິສເຕີໂບເນາະ ມື້ນີ້. ສະບາຍດີ. ໂອເຄ ມື້ນີ້ເຮົາຈະພາທຸກຄົນໄປເບິ່ງວິທີການເລືອກໝາກບານຂອງເຮົາ ວ່າເຮົາຢາກໄດ້ເກຣດ A ເຮົາຕ້ອງເຮັດແນວໃດເນາະ ເຮົາຕ້ອງໃຊ້ສະກິວແນວໃດໃນການເລືອກ. ມື້ນີ້ເຮົາຈະນຳພາທຸກຄົນໄປເບິ່ງເລີຍ ແລ້ວກະ ແຕ່ວ່າບານຫວຽດລາຄາຖືກກວ່າເກຣດ A ເດ້. ໂອເຄ ມື້ນີ້ເຮົາມາສາມຄົນເນາະ ມິສເຕີໂລໂຊ ໂອເຄ ເປັນໂຊເຟີ ໂອ້ຍ ດົນໆອອກກ້ອງ ມິສເຕີໂບ ໂອເຄ ນີ້ເນາະ. ຈາກບ້ານເຮົາເຂົ້າຕົວເມືອງປະມານຈັກຫຼັກ? ປະມານ 9 ກິໂລນີ້ແຫຼະ. ໂອ້ໂຫ ໄກເຕີບເນາະ. ສະພາບເສັ້ນທາງເປັນແນວໃດ? ສະພາບເສັ້ນທາງກໍຖືວ່າ ໂອ້ຍ ຍອມໃຈເຈົ້າຂອງ ສຸດຍອດເນາະ ສຸດຍອດ. ໂອເຄ ດຽວເບິ່ງເລີຍທຸກຄົນ ສະພາບເສັ້ນທາງກະບໍ່ຍາກບໍ່ງ່າຍ. ເຫັນມີແຕ່ໄກ່ແຫຼະ. ໂອ້ ມີໄກ່ ເອົາບໍ່ ຈັກໂຕ. ນີ້ເນາະ ບັນຍາກາດຢູ່ບ້ານເຮົາ ຕອນນີ້ເວລາ 4 ໂມງ. ໂອເຄ ໃນບ້ານເຮົາມັນຊິມີບ່ອນໜຶ່ງ ບ່ອນນີ້ແຫຼະເສັ້ນທາງດີຂະໜາດ ບໍ່ມີຂຸມເນາະ ປະມານ 200 ແມັດນີ້ແຫຼະ. ນີ້ຂຸມຄືເກົ່າພີ່ນ້ອງ. ໂອ້ຍ ມາ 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 ຫຼາຍເດ້. ໂອ້ ບໍ່ເວົ້າ ພໍ່ແມ່ເຈົ້າຊິບໍ່ເຄີຍເຫັນ. ມັນບໍ່ມີນັ້ນນະ ໂບກກັນສັ່ນ ເພິ່ນມີກັນສັ່ນ ເວລາມັນເຈີນັ້ນນີ້ບໍ່ເປັນຫຍັງ ບໍ່ກະຕຸກ. ຕົ້ນນີ້ ອັນນີ້ເຮົາກໍຊິເຫັນລົດສອງຄັນເນາະ. ເຮົາໄປປະມານ ໂອ້ ຕະກຽບ ບໍ່ທັນຮອດ 10 ນາທີ ເຫັນລົດສອງຄັນເລີຍພີ່ນ້ອງ. ຄືວ່າເສັ້ນທາງເຮົານີ້ເປັນເສັ້ນທາງລຶກລັບແລ້ວພີ່ນ້ອງເອີຍ. ເປັນເສັ້ນທາງຫຼັກເນາະ. ຖ້າຄົນຊິໄປກໍຕ້ອງລະມັດລະວັງແຫຼະ. ມັນຕ້ອງ ບໍ່ຕ້ອງໄປໄວເດ້. ເສັ້ນທາງນີ້ມັນເປັນເສັ້ນທາງ ມັນເຂົ້າໄປໃນເດ້ ມັນຢູ່ໃນ ໂອ້ ເສັ້ນທາງເນາະທຸກຄົນ. ນີ້ກໍກຳລັງຊິຮອດບ້ານຫຼັກ 5 ທົ່ງກະຕ່າຍເນາະ. ນີ້ເປັນຊາຍແດນ ຊາຍແດນຕິດຈອດກັບບ້ານທົ່ງກະຕ່າຍເນາະ. ໂອເຄ ອາດຊິເປັນ ຄັນວ່າເວົ້າລວມແລ້ວກໍຊິເປັນບ້ານຕາກງູກເນາະ. ກັບພາສາລາວຊິເອີ້ນ ບ້ານຫຍັງ? ບ້ານນ້ຳລີງ. ບ້ານຫ້ວຍລີງ ບ້ານນ້ຳລີງເນາະພີ່ນ້ອງ. ນີ້ກໍຄືຂໍ້ມູນເບື້ອງຕົ້ນເນາະ ໃນທ້ອງຖິ່ນເຮົາ ໃນເຂດເຮົາ ເພິ່ນກະບັນລະຍາຍຫຼາຍເຕີບແລ້ວເນາະ ໃນການທີ່ນຳສະເໜີ ກໍເອີ້ນວ່າພື້ນທີ່ຂອງເຮົາ ເຂດບ້ານໃກ້ຄຽງ ກໍຖືວ່າໄດ້ຮັບຂໍ້ມູນຫຼາຍຢ່າງເນາະ ຈາກມິສເຕີໂລໂຊ. ເວົ້າຫຼາຍກໍເຈັບຄໍພີ່ນ້ອງ. ບໍ່ ຄັນມັນມີອັນນັ້ນຄືຊິຄັກ ສາມາດແບບຢຸດ ແລ້ວກໍແບບແຊມຊຸມນະ ມັນຢຸດ ແລ້ວກໍຢາກຖ່າຍໝ່ອງໃດກໍໄດ້. ບໍ່ ແຊມຊຸມໄມ້ຂຽວຄັກຢູ່ ເຫັນບໍ່ ແບບເວລາເຮົາຖ່າຍແລ້ວມັນຈະຢຸດເອງ ແບບມັນຢຸດແລ້ວເຮົາສາມາດໄປຕໍ່ໝ່ອງອື່ນໄດ້. ຄັກ ບັດນີ້ເຮົາບໍ່ຕ້ອງຕັດກໍໄດ້. ແຕ່ວ່າສຳລັບໄອໂຟນນີ້ເຮັດບໍ່ໄດ້ເລີຍ. ອັນນີ້ກໍຖືວ່າ ແຊມຊຸມນີ້ເຮັດໄດ້ຢູ່ຫຼາຍຢ່າງ ຈຸດອ່ອນຂອງໄອໂຟນເນາະ. ໄອໂຟນເຮັດຕິກຕັອກເນາະ ໄອໂຟນຕິກຕັອກ. ນີ້ເຮົາກະ ຈັກເຂົ້າໝົດໄດ້ ເຮົາກະພາຄົນລະເວນມານີ້ເນາະ ແລ້ວກະນຳພາ ພາບັກເວງມາເນາະ ເປັນຄລິບລະເວນເລີຍວ່າໄດ້ເດ້. ຄລິບລະເວນຂອງເຮົາກະດັງຫຼາຍເຕີບ. ນີ້ກໍກຳລັງຮອດບ້ານທົ່ງກະຕ່າຍ ບ້ານຫຼັກ 5 ທົ່ງກະຕ່າຍເນາະ ຊິຖ່າຍບັນຍາກາດໃຫ້ທຸກຄົນເບິ່ງເດີ ວ່າມັນ ສະພາບບ້ານເມືອງຂອງເຂົາຊິເປັນຈັ່ງໃດເນາະ. ໂອເຄ ຫຼາຍຄືຄົນ ກໍຖືວ່າບ້ານນີ້ກໍເປັນບ້ານທີ່ພັດທະນາເນາະ. ໂອ້ ຫຼາຍເຕີບເດ້ ໜ້າຈະຊິເປັນບ້ານເຮືອນ. ເຮືອນຊານ ບ້ານເຮືອນ ເຮືອນຊານບ້ານຊ່ອງເນາະ ເຮືອນຊານບ້ານຊ່ອງເນາະ ພັດທະນາເຕີບເນາະ. ລະບົບການເປັນຢູ່ຂອງເຂົາກໍງຽບສະຫງົບດີ. ຍົກເວັ້ນແຕ່ທາງ ສ້າງຄວາມລຳຄານ. ປະຊາກອນບ້ານນີ້ປະມານສະເລ່ຍເທົ່າໃດ? ປະມານຈັກຄົນ? ປະມານ ໂອ້ຍ ຫຼາຍຫຼັງຄາເຮືອນເດ້ພີ່ນ້ອງ. ແຕ່ວ່າເຮົາກໍຍັງບໍ່ທັນໄດ້ນັບ ເຮົາບໍ່ຈັກ ເຮົາກໍຊິປະມານ ກໍຊິປະມານຜິດຢູ່ດອກ. ຂໍຂໍ້ມູນເບື້ອງຕົ້ນ 300 ຫຼັງຄາເຮືອນ ກໍຊິເປັນບ້ານເຮືອນ ເຮືອນຊານບ້ານຊ່ອງເນາະ ຂອງເຂົາກໍຊິຢູ່ແໜ້ນໜາພີ່ນ້ອງ. ໂອ້ ໂອເຄ ນີ້ເນາະ ໃກ້ ທາງຕະຫຼອດ ຮອດຢູ່ໜອງສີຫັ້ນແຫຼະພີ່ນ້ອງ ຄືວ່າຄັກຫຼາຍ. ອັນນີ້ມັນເປັນອຸປະສັກຢ່າງດຽວນະພີ່ນ້ອງ ຄືວ່າເສັ້ນທາງ. ໂອ້ຍ ອຸປະສັກເນາະ ຂ້ອຍນີ້ໄປຈົນວິນຫົວນະ ບາງເທື່ອກໍປວດຮາກນະ. ອຸປະສັກຢ່າງດຽວກໍຄືເສັ້ນທາງເພິ່ນວ່າເນາະ. ດຽວມາເບິ່ງວ່າມັນເປັນແນວໃດ ມັນພັດທະນາໝົດແລ້ວ ພີ່ນ້ອງເອີຍ. ເບິ່ງເນາະ ຈະເປັນໜ້າທ່ຽວຊົມ. ອັນນີ້ກໍຊິ ຕໍ່ໄປກໍຊິເປັນຕະຫຼາດເນາະ ຕະຫຼາດບ້ານທົ່ງກະຕ່າຍເນາະ. ນີ້ໆ ດຽວນີ້ເຂົາກຳລັງກໍ່ສ້າງຫຼາຍສິ່ງຫຼາຍຢ່າງເນາະ ອາດຊິເປັນຮ້ານວັດສະດຸກໍ່ສ້າງບໍ່ ເນາະ. ໂອເຄ ຮ້ານຂອງກິນຂອງຢາກ ວ້າວ ກະຫຼອກກະລ້າ ໂອ້ ມີໝົດຢູ່ນີ້ ຮ້ານເຝີກໍມີເນາະພີ່ນ້ອງ. ມີຄົບ. ເອີຍ ແຊງ ກິນລາຕື່ແຊງ ຄືຫັ້ນມາເກີດໝາກບາດ. ເຮົາກໍຖືວ່າບ້ານນີ້ມີຄົບທຸກຢ່າງ. ແຕ່ກີ້ເຮົາຂາຍບໍ່? ຮະ? ເຮົາຫາຂາຍ ຂາຍເຄື່ອງກິລາແລະເຮັດຄືແຊງ ຂາຍທຸກຢ່າງ ຂາຍເຄື່ອງກິລາສະປອດ. ອັນນີ້ກໍຊິເປັນປ້ຳນ້ຳມັນເນາະ ບ້ານທົ່ງກະຕ່າຍເນາະ ແຕ່ວ່າຊິເປັນສາຂາ 2 ເນາະ. ສາຂາ 1 ຊິຢູ່ບ້ານເຊປຽນເຮົາເນາະ. ໂອ້ ເຈົ້າຂອງເປັນຄົນຢູ່ໃສ? ຄົນບ້ານເຊປຽນເນາະ. ໂອ້ ສາຂາ 2 ພີ່ນ້ອງ. ໂອ້ນະ ໂອ້ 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 ອັນນີ້ຊິຮອດບ້ານຫຼັກ 5 ແລ້ວເດີພີ່ນ້ອງ ຊິຖ່າຍບັນຍາກາດໃຫ້ເບິ່ງເດີ. ນີ້ເນາະ ຈຸດປະສົງມື້ນີ້ເຮົາຊິໄປຊື້ບ້ານເນາະ ແຕ່ວ່າເຮົາກໍມາພົບມາພໍ້ເສັ້ນທາງ ກໍຊິຖ່າຍໃຫ້ທຸກຄົນເບິ່ງ ຝາກພີ່ຝາກນ້ອງເນາະ. ບັນຍາກາດເສັ້ນທາງເມືອງປາກຊ່ອງ ເຂດບ້ານຫຼັກ 5 ກຸ່ມ 7 ເຮົາ. ໂອເຄ ນີ້ກໍຖືວ່ານ້ຳແຫ້ງໝົດແລ້ວເນາະ. ໂອ້ຍ ຄັນຊັ້ນນີ້ ຄັນໄປນີ້ ຢຽບນ້ຳ ຜູ້ຂີ່ລົດຈັກນີ້ ໂອ້ຍ ຫຼັບຕາສັ່ງລະ. ທາງມັນຍາກອີ່ຫຼີເນາະ. ໂອ້ຍ ໃຫ້ບັກໂບເຕ້ມັນເວົ້າ. ເອົາ ມິສເຕີໂບ.